ສະບາຍດີຕອນແລງມະນຸດ. ມື້ນີ້ຊິມາເຮັດລາບເປັດເນາະ ຫຼືວ່າກ້ອຍເປັດ, ທາງໃຕ້ເຮົາມັກເອີ້ນວ່າກ້ອຍເປັດ. ກ້ອຍເປັດໂຕນີ້ຂ້ອຍຊິປີ້ງເອົາຊະ ປີ້ງເອົາມັນຈັ່ງຫອມຫັ້ນນະ, ຊິປີ້ງເອົາ. ປີ້ງແລ້ວກໍມາຊອຍ, ແຕ່ວ່າໜັງມັນນີ້ຂ້ອຍຊິລວກເອົາ. ຫຼັງຈາກທີ່ວ່າລວກແລ້ວກໍມາຊອຍເນາະ. ໂຕປີ້ງນີ້ຂ້ອຍຈະປີ້ງສ່ຳບໍ່ສຸກເດີ, ຂ້ອຍຊິປີ້ງສ່ຳ70%ນີ້ກໍພໍລະ. ສ່ວນປະສົມນີ້ກະຕາມເຫັນນີ້ເລີຍ, ເຂົ້າຂົ້ວໃສ່ເລີຍ. ຂ້ອຍຈະມັກໝາກແຄນໜ້ອຍໜຶ່ງເນາະ, ໝາກແຄນ ໂອ້ຍ ຖ້ວຍກະປຽກ ກະຂວດບໍ່ລົງແດ່ຈັກໜ້ອຍ. ໝາກແຄນຂ້ອຍຈະໃສ່ນຳຈັກໜ້ອຍໜຶ່ງ, ຂາດບໍ່ໄດ້ຄືແປ້ງນົວ ປາແດກນີ້ແຫຼະ ເຂົ້າຂົ້ວ. ເອົາ ສູດນີ້ບໍ່ມີສູດຕາຍໂຕເນາະ, ໃຜມັກຫຍັງກະໃສ່ຫຍັງໂລດ. ແຕ່ວ່າຂາດບໍ່ໄດ້ຄືບັກນາວແຫຼະ, ສູດໃດກໍຕ້ອງໄດ້ໃສ່ບັກນາວດອກ. ເອົາ ຫຼັງຈາກນັ້ນກະຊາວໃຫ້ມັນເຂົ້າກັນ, ຂ້ອຍຈະບໍ່ຄັ້ນມັນໃດ ເວລາໃສ່ຜັກ. ຫຼັງຈາກທີ່ວ່າແລ້ວແລ້ວ ເຮົາກໍຕຽມໃສ່ຈານໂລດໄດ໋ງານນີ້. ຄັນຄັ້ນຜັກມັນຊິຊ້ຳ. ເອົາ ໃສ່ຈານ.